ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພໍ້ກັນຢູ່ຂ້າງບ້ານກັບລົດຄືເກົ່າພີ່ນ້ອງເອີຍ. ມື້ນີ້ຊິມາພາເບິ່ງປ້າຍທະບຽນ ຕິດລຽບຮ້ອຍພີ່ນ້ອງ. ປ້າຍທະບຽນ ທະບຽນລົດທາງຝັ່ງລາວກໍຊິປະມານນີ້ ສີເຫຼືອງ ສີເຫຼືອງ ຕົວໜັງສືສີດຳເນາະ. ຂອງເຮົາຢູ່ສະຫວັນນະເຂດກໍຈະເປັນສະຫວັນນະເຂດ ນີ້ເຫັນບໍ່? ນີ້ປ້າຍທະບຽນເຮົາພີ່ນ້ອງເອີຍ ສະຫວັນນະເຂດ ກຍ 134 ເນາະ 1374 ເນາະ. ນີ້ລະພີ່ນ້ອງເອີຍ ນີ້ແຫຼະທະບຽນ ຍັງບໍ່ໄດ້ລ້າງເລີຍພີ່ນ້ອງ ມີແຕ່ຂີ້ກັບຂີ້. ບ້ານເຮົາອະລ້າງ ສົມມຸດວ່າລ້າງແລ້ວກໍຂີ່ໄປກໍຄືເກົ່າພີ່ນ້ອງເອີຍ. ຂີ່ຮອບໜຶ່ງກໍຄືແບບຂີ້ຝຸ່ນເຕັມມາຄືເກົ່າ. ຫາຜ້າມາເຊັດເອົາກໍຊິໄຄກວ່າລ້າງຢູ່ດອກ. ຍັງບໍ່ທັນທຳຄວາມສະອາດເລີຍ ຂີ່ມາຕັ້ງແຕ່ມື້ໄປອັນບ້ານໃໝ່ພຸ້ນລະພີ່ນ້ອງ. ຍັງ ເບິ່ງແລ້ວນະ ສະພາບຂີ້ຝຸ່ນນະ ບໍ່ຢາກເວົ້າເນາະ ຂີ້ຝຸ່ນນະ ໂອ້ ເຕັມມື ບໍ່ຕ້ອງຫ່ວງ. ໄປສະຫວັນນະເຂດພີ່ນ້ອງ ໄປໜ້າໄປຫຼັງ ສະຫວັນນະເຂດ. ໃຜແນ່ເນາະໃຊ້ລຸ້ນນີ້ ອີຊູຊູ ດີແມັກ ເປັນຕົວ ZP ນີ້ເຫັນບໍ່? ນີ້ແຫຼະ ນີ້ແຫຼະຄືໂຕອອບຊັນມັນເນາະ. ຜູ້ໃດບາງຄົນກໍຊິຄືຊິເຂົ້າໃຈ ZP ກໍຄືລຸ້ນໂຕ Z ທຳມະດາຈະເປັນກະແຈອັນ ກະແຈແບບບິດເນາະ ແຕ່ວ່າ ZP ຂຶ້ນມາມັນກໍຈະເປັນກະແຈຣີໂມດ ຫຼືວ່າເປັນປຸ່ມສະຕາດ ແລ້ວກະເປັນແອຄອມ ຄືເວົ້າຫັ້ນລະ. ຕິດແລ້ວເດີພີ່ນ້ອງ ປ້າຍທະບຽນເຮົາໄດ້ລຽບຮ້ອຍ. ບໍ່ໄດ້ອັບເດດໃຫ້ເບິ່ງບໍ່ ສະພາບຂີ້ຝຸ່ນພີ່ນ້ອງ. ນີ້ແຫຼະລົດນະ ລົດໃໝ່ກໍຈິງຢູ່ ແຕ່ມາຂີ່ຢູ່ລາວເຮົາບໍ່ຢາກເວົ້າພີ່ນ້ອງ. ຂີ່ຢູ່ຝັ່ງລາວເຮົາຢາກໃໝ່ສ່ຳໃດກໍໃໝ່ໂລດ. ຄືສະພາບສ່ຳນີ້ນະ ຂີ່ໄປປະມານປີ ຂີ່ລຸຍໆປະມານປີໜຶ່ງສອງປີນັ້ນ ພຸ້ນ ຢູ່ພື້ນພຸ້ນ ຊ່ວງລ່າງພຸ້ນໄປກ່ອນ ຊ່ວງລ່າງໄປເລີຍ. ຄັນບໍ່ດຸລ້າງດຸສີດແດ່ ບໍ່ໄດ້ຫຍັງ. ນີ້ແຫຼະ ຈອດລີ້ຢູ່ນີ້. ຜູ້ໃດເຄີຍໃຊ້ລຸ້ນນີ້ກະຄອມເມັນບອກໃຫ້ເດີພີ່ນ້ອງ ວ່າເປັນແນວໃດ ໂຕໂຍຕ້າກັບດີແມັກນີ້ເປັນແນວໃດ. ແຕ່ວ່າເພິ່ນກໍຄອມເມັນມາວ່າ ອາໄຫຼ່ມັນຫາຍາກ ລຸ້ນນີ້ ອາໄຫຼ່ມັນຢາກແພງພຸ້ນນະ. ອາດຈະຈິງຄືເພິ່ນວ່າຢູ່ ເພາະວ່າລຸ້ນໂຕໂຍຕ້ານີ້ຄົນໃຊ້ຫຼາຍ ວ່າອີຊູຊູນີ້ມາຕີຕະຫຼາດໃນຊ່ວງປີສອງປີຄືນຫຼັງນີ້ວ່າຂາຍດີອັນດັບໜຶ່ງວ່າຊັ້ນ ຢູ່ປະເທດໄທ ຂາຍດີອັນດັບໜຶ່ງ ລົດແຫ່ງການປະຢັດນ້ຳມັນຫັ້ນນະ. ກະຂີ່ບ້ານເຮົາກະປະຢັດຢູ່ ແຕ່ວ່າຄັນຂີ່ໃນເມືອງຊິປະຢັດກວ່າພີ່ນ້ອງ. ລຸ້ນສູງມັນກະໂອເຄຢູ່ພີ່ນ້ອງ. ເຮົາຮູ້ສຶກວ່າອີຊູຊູກັບອັນຣີໂວນີ້ ຮູ້ສຶກວ່າຣີໂວຊິສູງລອຍໆກວ່າຈັກໜ້ອຍເນາະ ຄວາມຮູ້ສຶກນະ ຄືວ່າຮູ້ສຶກວ່າຊິສູງກວ່າດີແມັກຈັກໜ້ອຍ ອັນຣີໂວນີ້ນະ. ຂັບກະເລີ່ມຢາກຄ່ອງແດ່ຢູ່ພີ່ນ້ອງ ໄຄກວ່າແຕ່ເກົ່າຢູ່ ໄຄກວ່າແຕ່ເກົ່າເນາະ. ບໍ່ໄດ້ອະນາໄມມາເລີຍນະ ຂີ້ດິນເບິ່ງດູນະ ຄວາມເປື້ອນນະ. ມື້ນີ້ວ່າຊິມາລ້າງຢູ່ ຊິມາເຊັດເພິ່ນຢູ່ ຄວາມເປື້ອນນະ ຈັກວ່າແມ່ນຫຍັງໂລດ. ມີແຕ່ເຂົ້າໂພດບາງຄຳນ້ອຍກິນ. ຢາກໄດ້ນ້ຳຢາມາດູແລເບາະນີ້ ແບບວ່າມາເຊັດໃຫ້ມັນເງົາໆ ຈັກຊິໃຊ້ໂຕໃດ ບໍ່ເຄີຍມີລົດກໍເລີຍບໍ່ຮູ້ຈັກ. ຜູ້ໃດມີນ້ຳຢາດີໆກໍແນະນຳເຮົາເດີພີ່ນ້ອງ ທີ່ວ່າມາສີດແລ້ວກຳຈັດຄາບຕາມເບາະນີ້ນະ. ເບາະເດັກນ້ອຍນັ່ງມັນກໍຊິເປື້ອນແດ່. ນັ້ນແຫຼະ ເປື້ອນແດ່ແຫຼະ ເພາະວ່າບ້ານເຮົາມີແຕ່ຂີ້ດິນເນາະ ລົງໄປຢຽບດິນ ຂຶ້ນມາຢຽບພົມ ເປື້ອນ ຄືວ່າແຫຼະ ເປື້ອນ. ເລີ່ມບໍ່ຢາກວິດແລ້ວ ຈອດຂ້າງໆເຮືອນກໍໄດ້ ແດດເລີ່ມຖືກແວ່ນແລ້ວ. ລີ່ມຖືກແວ່ນແລ້ວ. 9 ໂມງ 10 ໂມງຈຶ່ງໄດ້ຫົ່ມ ເພື່ອຊິຫົ່ມບໍ່ແມ່ນງ່າຍໆ. ຫຼາຍຄົນກໍຄອມເມັນວ່າໃຊ້ລຸ້ນດຽວກັນຢູ່ ເພິ່ນວ່າ ໃຊ້ລຸ້ນດຽວກັນ ປີ 20 ນະພີ່ນ້ອງ ປີ 20 ຈະເປັນການປ່ຽນໂສມໜ້າໃໝ່ ຈາກປີ 19 ມາປີ 20 ມັນຈະມາປ່ຽນໂສມໜ້າໃໝ່ເນາະ ໂສມໜ້ານີ້ບັດນີ້ ຊິເປັນລຸ້ນແລກໃນການປ່ຽນໂສມໜ້າ. ແຕ່ກະເຮົາຄິດວ່າໝໍນີ້ຊິອືດເດ້ ເວລາອອກໂຕນີ້ຊິອືດ ແຕ່ວ່າເວລາອອກໂຕແລ້ວມັນກໍເບົາຄືວ່າແຫຼະ ແຕ່ຕອນເຮົາຢຽບອອກໂຕນະ ຮູ້ສຶກວ່າຈະອືດໆ. ແຕ່ນ້ຳມັນຢູ່ຝັ່ງລາວເຮົານີ້ ມັນກະຄຸນນະພາບ ມັນບໍ່ສາມາດເລືອກໄດ້ເດ້ ມັນບໍ່ສາມາດເລືອກໄດ້ພີ່ນ້ອງ. ແມ່ນວ່າເຮົາຢາກເຕີມນ້ຳມັນເກດດີໆນີ້ ມັນບໍ່ມີໃຫ້ເລືອກ ຄືຢູ່ໄທຍັງວ່າມີເກດດີໆໃຫ້ເລືອກ ແມ່ນວ່າເກດນັ້ນເກດນີ້ເນາະ. ໂຕນີ້ມີເກດດຽວເລີຍ ເຕີມນະ ເກດດຽວຢູ່ ປຕທ ຢູ່ຝັ່ງລາວເຮົາກະມີເກດດຽວ ບໍ່ໄດ້ມີໃຫ້ເລືອກ ເກດດຽວຈົບ ຕ່າງກັນ. ແຕ່ວ່າການຂັບຂີ່ກໍຄືເວົ້າແຫຼະພີ່ນ້ອງ ສົງສານແຕ່ລົດຢູ່ບ້ານເຮົານະ ສົງສານລົດນະ ມັນທາງຄືທີ່ເຫັນນະ ໂອ້ຍ ໂພດອີ່ຫຼີໃດ໋ ຫົນທາງ ໂພດ. ນີ້ກໍກະຈົກ ນີ້ກໍຫານ້ອຍມັກປັບ ນົວນ້ອຍມັກປັບຫັ້ນປັບນີ້ ປັບນັ້ນປັບນີ້ພີ່ນ້ອງເອີຍ. ຈອດໄວ້ຢູ່ນີ້ກະ ວານນີ້ກະບໍ່ໄດ້ແຕະເລີຍ ມື້ນີ້ວ່າຊິມາລ້າງທຳຄວາມສະອາດຂ້າງໃນນຳແດ່. ມີແຕ່ຂີ້ໄດ້ມາກໍໄດ້ ບໍ່ໄດ້ທຳຄວາມສະອາດເລີຍ ກໍໄປເຈີມໄປຫຍັງມາແລ້ວເນາະ ເຈີມໄປສາມວັດພີ່ນ້ອງເອີຍ ຖົມ ເຈີມໄປສາມວັດ. ມີຊ່ອງຫຍັງ ອັນນີ້ອີ່ຫຍັງພີ່ນ້ອງ ແມ່ນບໍ່ ປ້ອງປັບຕາບໍ່ ຫຼືຈັ່ງໃດ ອັນນີ້ຄືຫຍັງ ກັນລື່ນບໍ່ ເຮົາບໍ່ຮູ້ຫຍັງເລີຍເນາະ. ອັນນີ້ຊິເປັນປັບຕາຕ່ຳຕາສູງ ຢາກໄດ້ຕາຕ່ຳຕາສູງ ກໍຊິເປັນຈັ່ງຊັ້ນແຫຼະ ຄັນຊິເຂົ້າໃຈບໍ່ຜິດ. ອັນນີ້ເດ ຄືຫຍັງ ໂຕ A ນີ້ ອັນນີ້ຄືຫຍັງ ຍັງບໍ່ຮູ້ຫຍັງເລີຍ. ປຸ່ມໜຶ່ງຢູ່ນີ້ນະ ນີ້ ກໍບໍ່ຮູ້ປຸ່ມຫຍັງເລີຍພີ່ນ້ອງ ຊິເປັນອີ່ຫຍັງ ໄລ່ພະ ໄລ່ໝອກຈາກແວ່ນບໍ່ ຫຼືຈັ່ງໃດ. ຄັ້ງແລກເນາະ ບໍ່ຮູ້ຈັກອີ່ຫຍັງເລີຍ. ອັນນີ້ຊິເປັນໄຟຫຍັງ ໄຟຂໍທາງບໍ່ ຫຼືໄຟຫຍັງ ໄຟສຸກເສີນບໍ່? ມີ ລຸ້ນນີ້ເຮົາວ່າຊິພິເສດຂຶ້ນມາແດ່ເດ້ພີ່ນ້ອງ ເພາະວ່າຈະມີລຳໂພງຫຼາຍໂຕ ລຳໂພງເຄື່ອງສຽງ ຢູ່ນີ້ ມີຫຼາຍໂຕຢູ່ ສອງ ສີ່ ຫົກ ຫົກໂຕ ມີແປດໂຕຢູ່ນີ້ນຳ. ລຳໂພງເຄື່ອງສຽງດັງຢູ່ໄດ໋ລະ. ລຸ້ນນີ້ຊິມີລະບົບອັນຈອດດັບເຄື່ອງເດ້ພີ່ນ້ອງ ເວລາເຮົາໄປແລ້ວເຮົາຢຸດ ຫຼືວ່າເວລາເຮົາຢຸດແລ້ວມັນຈະດັບເຄື່ອງເອງມັນ ດັບຄາວໜຶ່ງພັດສະຕາດຂຶ້ນມາອີກ. ລະບົບຫຍັງກໍບໍ່ຮູ້ ລະບົບຫຍັງ ລະບົບຕິດໄຟແດງບໍ່ ຫຼືວ່າຈັ່ງໃດ ກໍຍັງບໍ່ຮູ້ຄືກັນ. ພໍເຮົາຢຽບເບຣກຈຶກແລ້ວມັນຈະດັບປຶບໂລດດອກ ດັບປຶບຄາວໜຶ່ງບໍ່ພໍ 2-3 ວິພັດຂຶ້ນມາໃໝ່ອີກ. ເຮົາກໍຍັງງົງຢູ່ ຊິໄປຫາເສີດເບິ່ງໃໝ່ຢູ່. ເຮົາວ່າລົດມີບັນຫາ ເຮົາໂລດ ເອົ້າ ເຂົາວ່າລະບົບຈອດ ລະບົບຕິດໄຟແດງອີ່ຫຍັງນີ້ແຫຼະ. ຖືວ່າໄດ້ປ້າຍໄດ້ຫຍັງ ແຕ່ວ່າລົດສະພາບອັນຂີ້ຝຸ່ນນີ້ບໍ່ໄດ້ ບໍ່ໄຫວເລີຍ ບໍ່ໄຫວເລີຍ. ລ້າງມື້ໜຶ່ງຂີ່ສອງລອບກໍເຕັມເບິດຝຸ່ນ. ຊິທຳຄວາມສະອາດແລ້ວແຜ່ແລ້ວ ເລີ່ມບໍ່ຫວິດແລ້ວແວ່ນກໍໄດ້. ເລີ່ມບໍ່ຫວິດແລ້ວ ຂ້າງບ້ານກໍໄດ້. ເພາະເລື່ອງດີແມັກນີ້ລຸ້ນໜຶ່ງທີ່ໜ້າສົນໃຈແຮງນະ ລຸ້ນວີຄອດນະພີ່ນ້ອງ ລຸ້ນວີຄອດນະ. ຢູ່ລາວເຮົານີ້ລາຄາລ້ານປາຍເດ້ພີ່ນ້ອງ ວີຄອດນະ ລ້ານກາງໆ ບໍ່ຈັກ ລ້ານກາງໆ ຫຼື ລ້ານເກືອບ 2 ລ້ານ ບໍ່ຈັກ ວີຄອດນະ. ແຕ່ວ່າຄັນລົດສູນໄທກໍບໍ່ແພງ ຢູ່ໃນ 1,050,000 ຫຼື 1,100,000 ໂຕວີຄອດ 2021 22. ແຕ່ວ່າສູນລາວເຮົານີ້ໜັກໜ່ວງຢູ່ເດ້. ບໍ່ໄດ້ຂີ່ກໍໄດ້ແຍ່ງ ກໍດີໃຈແລ້ວພີ່ນ້ອງເອີຍ. ກໍຄືຄວາມສຸກໃນໄວເດັກທີ່ໃຝ່ຝັນເນາະ. ບໍ່ໄດ້ຂີ່ກໍໄດ້ແນມສ່ຳນີ້ກໍດີໃຈພູມໃຈແລ້ວທີ່ເຈົ້າຂອງເຮັດໄດ້ຫັ້ນນະ. ທີ່ວ່າຄັ້ງໜຶ່ງໃນຊີວິດທີ່ວ່າພາກັນເຮັດໄດ້ສ່ຳນີ້ກໍ ໂອ້ ບໍ່ໄດ້ຄິດໄດ້ຝັນດອກພີ່ນ້ອງເອີຍ. ກໍຂອບຄຸນທຸກໆຄົນນັ້ນແຫຼະ ທີ່ຕິດຕາມ ທີ່ຜັກດັນ ທີ່ໄດ້ເຫັນລົດຄັນນີ້ມາຈອດໃກ້ກັບເຮືອນຫຼັງນີ້ ຈອດຄູ່ກັນເລີຍ. ຈັ່ງມັນເປັນພາບທີ່ແບບວ່າ ໂອ້ ຫາເບິ່ງໄດ້ຍາກ ໃຊ້ເວລາຫຼາຍປີທີ່ວ່າ ກະຕາມຈິງນະ ໃຊ້ເວລາຈັກປີພີ່ນ້ອງຮູ້ບໍ່? ໃຊ້ເວລາຢູ່ 4 ປີ 4 ປີ ເພາະວ່າແຕ່ງກັບນ້ອງນ້ຳມາ ເຮົາກໍເລີ່ມປ່ຽນແປງຕົວເອງເລີຍ ປ່ຽນແບບເກັບເລີຍບາດນີ້. ນີ້ແຫຼະ ເລີ່ມເກັບມາ 4 ປີ 4 ປີທີ່ມີວັນນີ້ນະ. ມີບ້ານ ມີລົດເນາະ ມີໜອງປາ ໄວ້ກິນປູກິນປາເນາະ. ກໍສ່ຳນີ້ແຫຼະຊີວິດເຮົາ ມີເງິນໃຊ້ບໍ່ຂາດຖົງ ພໍໄດ້ໃຊ້ໄດ້ຈ່າຍ. ຢາກປາກໍລົງກິນລົງຕຶກເອົາຢູ່ໜອງ. ສິ່ງທີ່ເຮົາຝັນໄວ້ກໍສຸດທ້າຍມັນກໍເປັນຈິງພີ່ນ້ອງເອີຍ ເປັນຈິງ. ວ່າຈຸດເລີ່ມຕົ້ນເຮົາບໍ່ໄດ້ມີຫຍັງເລີຍເດ້. ໜອງນ້ຳວ່າຊິດູດນ້ຳໃສ່ຕະກ້າຍັງບໍ່ມີ. ເງິນກ້ອນແລກຄືວ່າຫັ້ນແຫຼະ ໄດ້ຈາກຢູທູບ ໄດ້ຈາກພີ່ນ້ອງຊັບພອດ ມາເປັນໜອງນີ້ ໜອງໂຕນີ້ນະ 20,000 ກວ່າ ໜອງນີ້ 20,000 ເຮົາຈົກເງິນກ້ອນແລກເນາະ. ໄລຍະຢູ່ 4-5 ເດືອນທີ່ເຮັດຢູທູບມາ ໄດ້ເງິນກ້ອນແລກ 20,000 ມາຈົກໜອງ ແຫຼະ ແລ້ວກໍສູ້ມາ ສູ້ມາແລ້ວກໍຄືເວົ້າແຫຼະ ເງິນກໍຫາໄດ້ຫຼາຍຢູ່ດອກ ແຕ່ວ່າເຮົາໃຊ້ຈ່າຍໄປນຳເນາະ ໃຊ້ຈ່າຍ ເພາະວ່າມັນກໍຄອບຄົວໃຫຍ່ຄືເຮົານີ້ ບາງຄົນວ່າເປັນຫຍັງຕ້ອງຊິໃຊ້ເງິນຫຼາຍ ມັນຕ້ອງໄດ້ໃຊ້ເງິນຫຼາຍຢູ່ແລ້ວ ການຢູ່ການກິນ ຄ່ານ້ຳຄ່າໄຟ ຄ່ານັ້ນຄ່ານີ້ ຂະໜາດວ່າຢູ່ບ້ານເຮົາໄດ໋ນີ້ ຖ້າໄປທຽບວ່າຢູ່ໃນເມືອງນີ້ ແຮ່ງຄົນລະຢ່າງກັນເລີຍ. ກໍຄືເກັບເງິນແຕ່ງເມຍກະ ເຮົາກໍບໍ່ໄດ້ໃຫ້ໃຜຍາກນຳເດ້ ເງິນທຸກກີບທຸກບາດ ເຮົາຈັດການເອງເຮົາເບິດ ພໍ່ແມ່ບໍ່ໄດ້ໃຫ້ຫຍັງນຳ ມີແຕ່ໄປນຳຊື່ໆ ໄປອັນນັ້ນອັນນີ້ຊ່ອຍ ເຮົາບໍ່ໃຫ້ເພິ່ນຍາກນຳ ກໍຜ່ານໂຕນັ້ນມາ ຜ່ານມາບໍ່ຄິດວ່າຊິມີວັນນີ້ ມາໄດ້ບ້ານ ບາດນີ້ໄດ້ບ້ານກໍພູມໃຈສຸດແລ້ວນະ. ບາດນີ້ມາໄດ້ລົດອີກພີ່ນ້ອງເອີຍ. ນີ້ແຫຼະ ໄດ້ຊ່ຳນີ້ ດີໃຈແລ້ວ. ຂອບຄຸນຫຼາຍໆເດີພີ່ນ້ອງ ທີ່ເຂົ້າມາຮັບຊົມ.